ດາວເວີໄປໃສ? ສະວີດາຍ ສະບາຍດີເນາະ. ມື້ນີ້ເຮົາຈະໄປທີ່ ປາຣີສ. ໄປໄດ້ ແລະຕອນນີ້ກໍຮອດຢູ່ທີ່ສະໜາມບິນວັດໄຕ ສະໜາມບິນຂອງບູດາເປສ. ຈະວັດກະເປົາເນາະ ຊຶບ. ຕອນນີ້ເຮົາກຳລັງຊິໄປຖາມອິນຟໍເມຊັນເນາະ ເພາະວ່າກະເປົາວາງບໍ່ໄດ້ ອຸດສ່າເອົາເຄື່ອງອອກມາລະ ກັບຮອດດັອກ 1.3 ກິໂລ. ນັ້ນແຫຼະ ບິກແອັສຮອດດັອກ. ລາວບອກປະມານວ່າ 3 ໂມງເປີດນະຈ້ານ້ອງ ແຕ່ວ່າແບບເວົ້າບໍ່ຄ່ອຍອອກປານໃດ ຟັງບໍ່ຄ່ອຍອອກ ເຂົາເຈົ້າເວົ້າພາສາຈີນເນາະ. ເບິ່ງມາຟັງເຂົາເຈົ້າເວົ້າ. But yeah, after 11 everything is closed already. ເລື່ອງລາວຕອນນີ້ກໍຄືເຂົາເຈົ້າບໍ່ໃຫ້ເອົາຝາກກະເປົາເນາະ ເຮົາກໍຕ້ອງໄດ້ຍ່າງລົງຂັ້ນໄດ ເຊິ່ງເຮົາຕ້ອງໄດ້ແບກກະເປົາ 20 ໂລນີ້ລົງຂັ້ນໄດໃຫ້ໄດ້. ອັນນີ້ກໍຈະປ່ອຍເປັນໜ້າທີ່ຂອງເອມິລີໄປ ເພາະວ່າຍິງແກຮ່ງ ຍິງແກຮ່ງຄ່ະ ຍິງແກຮ່ງ. ຕອນນີ້ເຮົາຕ້ອງໄດ້ໄປຊອກບ່ອນນອນ ຄືເຂົາເຈົ້າຊິເປີດເກດຕອນ 3 ໂມງເຊົ້າ ແລ້ວຕອນນີ້ 12 ໂມງເປະໆ ສະແດງເຮົາຕ້ອງຖ້າ 3 ຊົ່ວໂມງ ອາດຈະໄປນັ່ງຫຼິ້ນລົມກັນ ຖ້າຖາມວ່າມັນເປັນຕານອນບໍ່ ກໍ ໂອ້ຍ ແຕ່ຜູ້ສາວງາມຢູ່ ບໍ່ເປັນຫຍັງ ອັນນີ້ລືມໆໄປ. ຂ້ອຍຊິຕັດທ່ອນນີ້ລົງ ສ່ຳຊິຜ່ານ. ຕອນນີ້ກະຖ້າຢູ່ສະໜາມບິນຢ່າງດຽວ ເພາະວ່າທຸກຢ່າງ close at 11 so the gate ຈະ reopen ຕອນ 3 ໂມງເຊົ້າ. ໄວ້ເຈີກັນ. ຕອນນີ້ເປັນເວລາ 3 ໂມງ 3 ນາທີ. Good morning ໄປນະ ກຳລັງປັ່ນເພື່ອສ້າງ ປັ່ນເພື່ອພໍ່. ກຳລັງຊິບອດອີກແລ້ວ ໄປ ໄມ່ໄຫວແລ້ວ. ໂຫຼດແອັບນີ້ມາ Bonjour Weekly Pass Weekly Pass ຊື້ແລ້ວມັນຈະເປັນໜ້າຕາຈັ່ງຊີ້ ເຮົາກໍແອັດເຂົ້າ ແລ້ວກໍຕືດ ຮຽບຮ້ອຍ. ໃຜມາຮອດສະໜາມບິນກໍແຄ່ follow ລາຍສີຂຽວນີ້ເລີຍ ແລ້ວເຮົາກໍຊິເຈີທາງອອກ. ທາດາ ອອກມາແລ້ວ. ເຢີ ຮຽບຮ້ອຍ. ຖ້າລົດບັສກັນຈ້າ ເຮົາຂຶ້ນລົດບັສໄປໂຮງແຮມກ່ອນ ໄປເຊັກອິນໄວ້ກະເປົາເຮົາກ່ອນ. ຍ່າງຮອດກໍຮອດລະ. ຟີລເຊັນທຣັນອຸດອນເວີສູ ເດລົງຈາກສະຖານີແລ້ວກະລົງມາຮອດຫ້າງ ໂຮງແຮມເຮົາຢູ່ແຖວຫ້າງ. ຊື່ໂຮງແຮມໄອບິສເນາະ. ສະຖານະການຕອນນີ້ເນາະ ໂອ້ ເອົາ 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 ສູ້ໆເດີສອງຄົນ. ສູດເກົ່າ ເຂົ້າຕົ້ມຮອດດອກມາຈາກຮັງກາຣີ. Bon appétit, this is bread, baguette, this is sausage, this is chocolate, this is cracker, this is handsome. Oh my god. ສະບາຍດີ ຕອນນີ້ເຮົາຈະມາຫ້ອງ 256 ເຊິ່ງເຮົາຕ້ອງໄດ້ເບິ່ງແມັບກ່ອນວ່າ 256 ທາງນີ້. ສູ ຍ່າງຕາມເນາະ ເບິ່ງແມັບ ໃຫ້ນັ່ງເບິ່ງແມັບໄປ ເຖິງແມ້ມັນຈະບໍ່ກ່ຽວຫຍັງກໍຕາມ. ໄປຕາມນຳທາງ. ຈັດໄປ. ຫ້ອງ 256 ຕ້ອງເຊັກກ່ອນ ເຂົ້າປະຕູກ່ອນ. ເອເຊຍແທ້. ຖືກແລ້ວ ຖືກແລ້ວ. ເຮີ້ຍ ໄຂບໍ່ໄດ້. ເຮີ້ຍ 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 ບໍ່ໄດ້ອີ່ຫຼີບາດນີ້. ດັນເຂົ້າໄປ. ນີ້ ອັນນີ້ຫ້ອງນ້ຳ. ດຽວຊິມາເບິ່ງ ເບິ່ງຫ້ອງນອນກັນ. ນີ້ ຕຽງຊັ້ນເທິງ ແລ້ວກໍສອງບ່ອນນອນ. ເບິ່ງວິວກ່ອນ. ວ້າວ ວ້າວ ວິວອີ່ຫຍັງນີ້? ມີວິວແມ່ນ້ຳແຊນຢູ່ຫັ້ນ ກັບຕຶກຫຍັງ. ເຫັນເລີຍ. ຕຶກໂຕຢູມະ. ຕຶກ. ໄປ ມີເຄື່ອງໄປເລີຍ. ແລ້ວນີ້ເຂົ້າຫ້ອງນ້ຳ ເປີດໄຟຢູ່ໃສ? ເອີຍ ບໍ່ແມ່ນ ເປີດໄຟຫ້ອງນ້ຳຢູ່ນີ້ ນີ້ ຕຶ້ງ. ນີ້ຄືຫ້ອງຂອງເຮົາ ມີຊັ້ນໜຶ່ງ ແລ້ວກະສອງບ່ອນນອນ ໄດ້ເປັນທຳນຽມຂອງທຸກຄັ້ງ. ໂອ້ ເຮີ້ຍ ຫາກະຕົກເມື່ອກີ້. ດິສຄັສຊົນ ໄປຕາມຮອຍໜັງ Emily in Paris. ແບບນີ້ ແລ້ວເຮົາຈະໄປຮ້ານມັນຕໍ່ແບບນີ້. ເຮົານັ່ງລົດບັສສາຍ 24 ມາລົງຢູ່ນີ້ ກຳລັງເດີນທາງມາແລ້ວ ໃກ້ຊິຮອດແລ້ວ. ທາງໜ້າເປັນນ້ຳພຸ ນີ້ ແລະ ຕົວນີ້ໜ້າຈະເປັນອາພາດເມັນທີ່ເອມິລີຢູ່ ນີ້ ທຸກຄົນ ເຮົາມາຢູ່ທີ່ອາພາດເມັນຂອງເອມິລີ ໃນເລື່ອງ Emily in Paris ເນາະ ນີ້ ຈາກທີ່ເບິ່ງໜັງໃນຈໍກໍໄດ້ມາເຫັນຕົວຈິງແລ້ວ ແລະ ນີ້ກະ ແຮັບປີ ວ້າວ ສວຍງາມຫຼາຍເນາະ ເຣຟເຟີເຣັນຈະເປັນເອມິລີຍ່າງມາຈາກໝ່ອງນັ້ນ. ອັນນີ້ເປັນນ້ຳພຸໜ້າອາພາດເມັນຂອງເອມິລີ ທີ່ເຂົາເຈົ້າເຄີຍຈັດງານລ້ຽງຢູ່ບ່ອນນີ້. ໄກ່ເອມິລີລ້ຽງໄວ້. ອຸ້ຍ ຮ້ານຂະໜົມປັງທີ່ເອມິລີມັກມາຊື້ໃຫ້ແກບຣຽວ ສົມພໍເນາະ ເອມິລີໄປຫາແກບຣຽວຕະຫຼອດ ເພາະວ່າຮ້ານແກບຣຽວຢູ່ນັ້ນ. ຮ້ານຂອງກາບຣຽວເນາະ ດຽວກາບຣຽວຢູ່ໃສ? ແຕ່ກາບຣຽວຖືກໄລ່ອອກແລ້ວ. ເອີເນາະ ກາບຣຽວຖືກໄລ່ອອກແລ້ວ ແມ່ນເນາະ. ເອົາ ສູບູລີໄອເຟວແລ້ວສູ ລ່າສຸດ ສິ່ງນັ້ນຄືໄອເຟວແທ້ຫຼືປອມ? ເຮົາຈະມາຫາຄຳຕອບກັນ. ໄອເຟວປອມ. ນີ້ ດ່າງກຳລັງຖຽງກັບເອມິລີຢູ່ວ່າ ທາງໜ້າເຮົານັ້ນເປັນຫໍໄອເຟວແທ້ຫຼືຫໍໄອເຟວປອມ? ມັນເປັນໄອເຟວສູ ມັນເປັນໄອເຟວ. ຖ້າມັນບໍ່ແມ່ນໄອເຟວເດ ດ່າງຊິເຮັດຈັ່ງໃດ? ດ່າງເຮັດຈັ່ງໃດ? ຕີລັງກາເລີຍ. ເອີ ກຽມເບິ່ງເດີ ຊິເຫັນຄົນຕີລັງກາ ຊິໃຫ້ດ່າງຕີລັງກາໜ້າໄອເຟວ ຄືກຽມເບິ່ງໂລດ ບ່ອນນີ້ ກຽມເບິ່ງໂລດ. ຖ້າເບິ່ງ ຮ້ອຍທັງຮ້ອຍ ເບິ່ງແມັບມາແລ້ວ ແມ່ນ ມັນບອກວ່າມີໄອເຟວສອງອັນ ກູທໍ້ເລີຍ. ໃບໄມ້ຫຼົ່ນເບິດແລ້ວ. ທາງໜ້າກໍຈະເປັນນ້ຳພຸ ແລະ ນີ້ຄືພະລາຊະວັງ. ຕາມຮອຍໜັງມາຫຼາຍລະ ໃນທີ່ສຸດກໍໄດ້ມາຕາມຮອຍພໍ ຢູ່ທີ່ພະລາຊະວັງລຸກເຊມເບີກ. ໄປນອດເທີດຳເນາະ ນອດເທີດຳເປັນມະຫາວິຫານທີ່ໄຟໄໝ້ປະມານ 3 ປີກ່ອນນີ້ ໄຟໄໝ້ແລ້ວກໍຈະແປງໃໝ່ລະ. ມື້ນີ້ເຮົາຊິລອງເຂົ້າໄປເບິ່ງ ແຕ່ວ່າບໍ່ຮູ້ຊິເຂົ້າໄປໄດ້ບໍ່. ຄືຕອນນີ້ເຮົາເຈີຮູບປັ້ນໜ້າຕາປະຫຼາດເນາະ ເຮົາຊິໃຫ້ເອມິລີເຮັດຄືຮູບປັ້ນນີ້. ໄປ ອະລຸນານຳ. ເຮົາບໍ່ຮູ້ຊ້ຳລາວເປັນໃຜເນາະ ເຮົາຊິມາອ່ານ ດຽວເຂົາຊິອ່ານໃຫ້ຟັງເດີ. ຊີບອງ. ເຮົາມາໂຜ່ທີ່ມະຫາວິຫານນອດເທີດຳ. ທີມງານຄຸນນະພາບ. ອັນນີ້ກໍຈະເປັນແມ່ນ້ຳແຊນ ຍ່າງຈາກນອດເທີດຳມາສະພານ. ໂອເຄ ເຮົາຊິໄປຫາຫຍັງກິນກັນ ໄປ. Vanilla coconut. First meal in France is not exactly first meal, but yeah, absolutely Asian food. ຂະໜາດເຈົ້າຂອງຮ້ານຍັງຄິດວ່າເຮົາເປັນຄົນຈີນ. Guys, I lost my identity already. I'm not even Laos, Vietnamese. I'm Chinese. ນີ້ມາຝາກທ້ອງຢູ່ທີ່ຮ້ານ Traditional French food. Oui, oui. Bonjour everyone. ຕອນນີ້ເຮົາຢູ່ສະພານເນາະ ທຸກຄົນຖ່າຍຮູບໃຫ້ຟຣີເນາະ. ຕອນນີ້ເຮົາຊິຖ່າຍລາວ ເຮົາຂໍຕິບກັບລາວແທນ. So cute. ແມ່ນເຂົາເຈົ້າຖ່າຍຮູບໃຫ້ ແລ້ວແຕ່ເຮົາຈະໂດເນດໃຫ້ວ່າເທົ່າໃດ ເຊິ່ງເຮົາກໍໄດ້ມາຄົນລະໃບ. ເຮົາຍ່າງຕາມທາງມາເລື້ອຍໆ ກໍຈະເຈີທາງເຂົ້າປີລາມິດ ທີ່ເປັນທາງເຂົ້າຂອງຫໍພິພິທະພັນລູຟ. ສະຫຼຸບແລ້ວຢູ່ລູຟປິດ ເນື່ອງຈາກມີຂ່າວວ່າຊິໂປຣເທສ ເຂົາເຈົ້າກໍເລີຍໂຄລສ. ສ່ວນມື້ວັນອັງຄານໂຄລສຢູ່ແລ້ວເປັນປົກກະຕິ. ວັນພຸດໄປດິສນີແລນ ເຊິ່ງເຈີກັນວັນພະຫັດ. ແໝ ຊິໄດ້ເຫັນຄົນຕີລັງກາແລ້ວເນາະ. ມື້ອື່ນດຽວຂ້ອຍຊິ ກິນຫອຍທາກແລ້ວ ກິນຫອຍທາກກັບນົກພິລາບເດີ. ຈື່ຄຳໄວ້. ຫອຍທາກພໍທົນ ນົກພິລາບພໍເລີຍ. ຊິໄປຕີລັງກາໜ້າໄອເຟວແທ້ຫວາ? ໄດ້ ໄດ້ ດຽວຕີກັບອະລຸນາສອງຄົນ. ເຢ້ ອັນນີ້ຂອງແທ້ແລ້ວ. ຈະປ່ຽນໄປຖ່າຍຢູ່ທາງເທິງນູ້ນ. ມາອີກຮອບໜຶ່ງ ຕອນນີ້ເຮົາກຳລັງລົງເມໂທຣ M6 ເຊິ່ງເປັນເມໂທຣສາຍທີ່ຮອດຮິດ ກ້ອງພ້ອມ. ຮູ້ສຶກສະບາຍໃຈ ບໍ່ແມ່ນໃດ ຕຳຫຼວດເຕັມເລີຍສູ. ແລະ ຕອນນີ້ເຮົາກຳລັງຈະເດີນທາງໄປ Hidden Gem ທີ່ຈະໄດ້ໄປເບິ່ງ Eiffel Tower ອີກມຸມໜຶ່ງ ນັ້ນກໍຄືບ່ອນນີ້ Eiffel ວິງ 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 ວິງ. ສາມ ສອງ ໜຶ່ງ. ທຸກຄົນເນາະ ຕອນນີ້ກໍຄືໄອເຟວມັນກະຈິບກະຈັບແລ້ວ ດຽວເຮົາຊູມໃຫ້ເບິ່ງ Like diamonds in the sky. ອີ່ຫຍັງກະບຸ ໂດດໆໄປກ່ອນ ເພງຫຍັງກະບຸ ໂດດໆໄປກ່ອນ. ແລະນີ້ກໍເປັນທັງໝົດຂອງ Day One in France ຂອງພວກເຮົາ ແລ້ວຕອນນີ້ເຮົາກໍຈະເດີນທາງກັບໂຮງແຮມແລ້ວເນາະ ເຈີກັນ Day Two. ເຊົ້າມື້ທີສອງ ອາກາດທີ່ຖືກຕ້ອງ ຕ້ອງແດດອອກຈັ່ງຊີ້ ເພື່ອກຽມເຂົ້າເມືອງໄປຊາວົວ ໄປບ່ອນເຮັດວຽກຂອງເອມິລີນັ້ນເອງ. ເຮົາກໍຍັງຄົງຕາມຮອຍເອມິລີ ປາຣິສ ບ່ອນສຸດທ້າຍແລ້ວ. ລົດບັສໄມ່ແລ່ນຈ້າ ຂັ້ນໄດເລື່ອນແບບອັດຕະໂນຕີນ. ນີ້ເຮົາມາ explore the town ມາເຈີຫ້ອງລຶກລັບ ກໍບໍ່ລຶກລັບດອກ ຂ້າງໜ້າມັນຈະເປັນໂບດ something over there. ອັນນີ້ຄືອອບຟິດຊາວົວ ທີ່ເອມິລີເຮັດວຽກ ທີ່ຕອນນີ້ເປັນຊື່ເອເຈນກາຕູ. ອັນອີ່ຫຍັງກໍບໍ່ຮູ້ ມັນເປັນຂຶ້ນໆລົງໆ ທີ່ຢູ່ໃກ້ລູບ ອັນຂຶ້ນໆລົງໆໃກ້ລູບ ທີ່ເຂົາເຈົ້າມາຖ່າຍຮູບກັນ ເປັນໄອຄອນິກໝ່ອງຖ່າຍຮູບຂຶ້ນໆລົງໆ ເຊິ່ງເຮົາມາໂດຍຄວາມບັງເອີນເນາະ ອັນນີ້ ບໍ່ຮູ້ວ່າມັນຢູ່ນີ້ຊ້ຳ ເຮົາລືມ. ອອກມາຈາກໝ່ອງໄມ້ຫຍັງກໍບໍ່ຮູ້ແລ້ວເນາະ ໝ່ອງເອມິລີທີ່ວ່າເຂົາເຈົ້າເຈີກັບຍິນດີ ໜ້າຈະແມ່ນໝ່ອງນີ້ ເບິ່ງຈາກຊົງແລ້ວ. ມາຕາມຮອຍໜັງ Emily in Paris ເຊິ່ງ ອຸ້ຍ ເຈີເອມິລີພໍດີ ຕາມຮູບເປະເລີຍທຸກຄົນ. Bonjour, bonjour Emily, bonjour Mindy. I'm Mindy. I'm from Chicago, Emily Cooper. ຊິງຊອງ. ຕອນນີ້ເຮົາກຳລັງຖ້າໂລຄອລເບິ່ງແມັບຢູ່ ເພາະວ່າເຮົາເປັນແຄ່ທົວຣິສ. ເຮົາຫາກະຍ່າງຜ່ານບ່ອນສວນທີ່ຢູ່ທາງຂ້າງ Le Louvre. ນີ້ພາບບັນຍາກາດ behind the scene ຮູບ ສະເມິກແບບເມື່ອກີ້ ສະເມິກແບບ ຕອນນີ້ເຮົາມາລົງທີ່ຖະໜົນຊອງເຊລີເຊ ອອກສຽງບໍ່ຖືກກະຂໍອະໄພນຳ ເຊິ່ງຢູ່ນີ້ມີປ້າຍໂປຣໂມດໜັງ Stranger Things ເຕັມເລີຍ. ຮອດຈຸດໝາຍປາຍທາງແລ້ວ Galeries Lafayette. ບ່ອນຫ້າງສັບພະສິນຄ້າທີ່ຂາຍພວກເຄື່ອງລັກຊູທັງຫຼາຍ ມີ Dior ຫຼູຫຼາໝາເຫົ່າຂະໜາດຫ້າງ. My God ເຮົາມາຂຶ້ນຣູບທັອບ ວິວພາຄີນະ ເຮົາເຫັນວິວພາຄີ. ຫໍສັນຍານສີວິໄລເນາະ. ອໍ ຢູ່ແຖວບ້ານສີວິໄລເນາະ. ອັນນັ້ນແມ່ນຫຍັງ? ອັນນີ້ເປັນແຖວບ້ານ ອັນນີ້ເຂົາເອີ້ນຫຍັງ? ບ້ານ ປະຕູໄຊ. ປະຕູໄຊ ບ້ານຫຍັງວະ? ເອີ ວ່າແຫຼະ ສີບຸນເຮືອງຫວາ? ຫັດສະດີ ຫັດສະດີຫວາ? ແມ່ນ ບ້ານຫັດສະດີແຖວນີ້. ອັນນີ້ກໍຈະເປັນໂບດນາໄຊ ໂບດນາໄຊ. ເຮົາກໍຈົບມາທີ່ຮ້ານ Cafe Kepler ມາກິນ hot chocolate ຢູ່ນີ້. ໃຈຈິງເຮົາຢາກໄປກິນຮ້ານນັ້ນ Queue is crazy, so we just ກິນຢູ່ນີ້ໃຫ້ມັນແລ້ວເນາະ. ມາແລ້ວ hot choc ກັບອາລູນາ. ຈາກທີ່ເຮົາກິນ hot chocolate ເຮົາຕ້ອງຖາມຣີວິວແດ່ hot chocolate ເປັນຈັ່ງໃດ hot chocolate? ແຊບ ພໍດີວ່າຫິວນ້ຳແດ່ ກໍເລີຍແບບ ເບິດເລີຍ ເບິດເລີຍ. ອັນນີ້ 10 ຢູໂຣຫາຍກັບບັດຕາ. ສຸດໆ ຄຣີມແຊບ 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 ແມ່ນໆ ຄືຄຣີມສະວີດິດເລີຍ ສະວີດິດແຊບກວ່າ. ຕອນນີ້ເຮົາກຳລັງຖ້າລົດເມເນາະ ເພື່ອໄປກິນຫອຍທາກຢູ່ Arc de Triomphe ໃນອີກປະມານຈັກນາທີລົດເມ? 5 ນາທີນີ້ແຫຼະລົດເມຊິມາ. ເອົາດັງ ມື້ນີ້ມີຄວາມສຸກແທ້ ເອົາໄປເດີ ມີຄວາມສຸກແທ້. ມື້ນີ້ໃຫ້ຄະແນນເທົ່າໃດ? 9.5. ເອົາໄປຫຍັງຄື 9.5? Yes, thank you. And chicken. Oh, no pigeon. ບໍ່ມີ pigeon ເດີມຶງ. ໂອເຄ Le Crystal ຢູ່ ຈິງໆ ມັນມີວິວປະຕູໄຊນຳ ດຽວຊິໃຫ້ເບິ່ງ. ຕາດາ ວິວປະຕູໄຊ. ຖ່າຍຢູ່ ເບິ່ງ ມີຮອດຊັອກໂກແລັດກັບເຄບ ຮອດຊັອກໂກແລັດ. ອັນນີ້ເລີ່ມເປື່ອຍລະ ອັນນີ້ ເຮົາສັ່ງຫອຍທາກມານຳ. ອັນນີ້ຈະເປັນຄົນຝຣັ່ງແບບຂອງແທ້. ມັນກິນຄືກິນເຂົ້າເລີຍສູ ຕັກໃຫ້ມັນແບບອອເທນຕິກເດດູ. Let's eat. Eat, eat. ຈັບຫອຍຂຶ້ນມາ. ເຮົາຕ້ອງຫູກນ້ຳຫອຍກ່ອນບໍ່? ວ່າກູຈັບເອົາ. ຕອນນີ້ກິນອີ່ມແລ້ວ. ອີ່ມບໍ່? ອີ່ມ. ໝົດໄປປະມານ 55 ຢູໂຣ ແລະ ຕອນນີ້ເຮົາກຳລັງຈະເດີນທາງໄປທີ່ Liberty ຂອງຟຣານ ໃຊ້ເວລາເດີນທາງປະມານ 30 ນາທີໃນການໄປ. Let's go. ຍໍ ຕອນນີ້ເຮົາກໍມາ ຈຶບ Liberty ນີ້ behind the scene. ຕອນນີ້ເຮົາຢູ່ທີ່ Liberty ຕອນນີ້ເຮົາຢູ່ນິວຢອກເນາະ. ເມື່ອກີ້ເຮົາຢູ່ຝຣັ່ງ ແຕ່ຕອນນີ້ວາບມາທີ່ນິວຢອກແລ້ວ. ນີ້ທາງຫຼັງກໍຈະເປັນ Liberty ນັ້ນເອງ. ນີ້ ບໍ່ຕ້ອງໃສ່ເພງແລ້ວຕອນນີ້. ເດ ແລ້ວໜ້ອຍເຮົາຊິຍ່າງປຶບໆໆ ຍ່າງມາ ຫຼັງຈາກນັ້ນກໍຟຶບ ມາທ່ຽວຢູ່ນີ້ໄດ້ two in one ໄດ້ທັງ Eiffel ຢູ່ນັ້ນ ແລະ Liberty. ນີ້ຄືສະພານລອດກ່ອນໄປຫາ Liberty ກໍຄືຍິ້ມຂະໜາດຍ່ອມໆ ປີນເຂົາຫຼິ້ນເນາະ. ມາປາຣີສມາເຮັດຫຍັງ? ມາຕຸນສະບຽງສຳລັບໄປດິສນີແລນມື້ອື່ນ. ເຮີ້ຍ ດອກໄມ້ສວຍ. ຕອນນີ້ກະປະມານ 9 ໂມງແລ້ວເນາະ ເຮົາກໍມາກິນອາຫານ traditional French food ຕອນນີ້ ຄືເຂົ້າແກງບ້ານເຮົາເນາະ ເປັນ traditional French food. ຖ້າຜູ້ຢາກຕຳກໍຕຳໄດ້ເນາະ ຮ້ານຊື່ Iranian food. ໃຜຢາກໄດ້ແຖມກໍມາເດິກໆ ແລ້ວກໍງາມໜ້ອຍໜຶ່ງເດີ ແລ້ວເຂົາເຈົ້າຊິແຖມໃຫ້. ແມ່ນ ຕ້ອງແບບໜ້າຮັກ ໜ້າຮັກໜ້ອຍໜຶ່ງ. ແມ່ນ ອາບັງແຖມໃຫ້. ທຸກຄົນຮູ້ສຶກວ່າມັນບໍ່ຄືທີ່ເຮົາຄິດ. ກູຖືກຕົ້ມແລ້ວຊື້ ຮຽບຮ້ອຍ. ທຳອິດຫັ້ນນະ ເຮົາສັ່ງເຂົ້າ 100 ກຣາມ ແຕ່ວ່າລາວຕັກມາ 200 ແລ້ວກະຮຽບຮ້ອຍ ອຸ່ນຮຽບຮ້ອຍ. ໂອເຄ ຮຽບຮ້ອຍຊິ ທຸກຢ່າງເຂົາຕັກມາໃຫ້ 200 ໄປເລີຍ ຄູນສອງ. ເອີ Oh my god. ໄກ່ແມ່ງໄກ່ໃໝ່ອີກ. ໄມ່ເໝືອນທີ່ຄຸຍກັນໄວ້ນີ້ນະ. Lily in Tokyo and Sake, Emily in Paris and ດັງ. Let's go. ຕ້ອງຖ້າໃນກ່ອນ. ຕື່ນເຕັ້ນບໍ່ລູນາ? ຕື່ນເຕັ້ນບໍ່? ນີ້ Disney Paris ເຂົາເຈົ້າຕ້ອງໄດ້ກວດກະເປົາກ່ອນ. ທຸກຄົນ ເຮົາເຂົ້າມາໃນ ດິສນີ ສຽງຫຼົງກັນ. ນີ້ເຮົາຈະໄປທາງໃດກ່ອນ ອາລູນາ? ຕອນນີ້ເຮົາກຳລັງຈະເຂົ້າໂຊນພາກສະຕູດິໂອກ່ອນ. ນີ້ໂຊນພາກຈະເປັນດ້ານໜ້ານີ້ ມີເລກເບີ 1. ແມ່ນ ເຮົາຈະເປັນນັກທ່ອງທ່ຽວ ເປັນທົວຣິສຕາທ່ານໜຶ່ງ. ເວັນເດີຢູ່ນີ້ ເຮົາຈະຊື້ຫຼືເປົ່າ? ໂຫ ມິກກີ້ ມິນນີ້ ຄືແຣນດອມແຮງ ແຣນດອມເຈີທາງຫຼັງເປັນຄົນລາວແມ່ນບໍ່? ໜ້າຈະເປັນຄົນລາວເນາະ ທີ່ແບບມາຢູ່ຝຣັ່ງດົນ. ເຊຍ ເຮົາເຈີຄົນລາວຢູ່ຝຣັ່ງ ແມ່ນ ຄົນເປັນລ້ານ ເຈີເສີຍ. ເຮັດວຽກຢູ່ນີ້ ລາວໜ້າຈະຊື້ ແມ່ນບໍ່? ຕອນນີ້ເນາະ ເຮົາຢູ່ດິສນີແລ້ວເນາະ ແລ້ວເຮົາຈະມາຖາມທຸກຄົນທີ່ມາວ່າ ເຄີຍເບິ່ງໜັງດິສນີເລື່ອງຫຍັງ? ເຮົາເຄີຍເບິ່ງ ໂອ້ ຈັບຈູດຈັ່ງຊີ້ເລີຍຫວາ? ເຄີຍເບິ່ງ Frozen ບັນດາເຈົ້າຍິງເບິ່ງເບິດ. Name every ເຈົ້າຍິງ you know. ຢ່າດິ ຊິນເດເຣລາ ຫ້າ ເອລຊາ ສີ່ ສາມ ເອີຍ ເຫັນແບບເຈົ້າຍິງເບລ ລາພັນເຊລ ຊົ່ວ ເຈົ້າຍິງເບລມາແລ້ວ ລາພັນເຊລ ອັນນັ້ນນະ ຊິນເດເຣລາ. ຊິນເດເຣລາ ເຈົ້າໄດ້ ເອົານັບ ຫ້າ ຂ້ອຍມັກ Universal ສາມ ເອົ້າ ສີ່ ແບບເບິ່ງຫຼາຍຈົນນັບບໍ່ໄດ້ເລີຍ ແບບຕອນນີ້ນະ ແມ່ນ ເປັນຄຳຕອບທີ່ຖືກຕ້ອງເນາະ ເຫັນບໍ່ ເຮົາເບິ່ງຫຼາຍຈົນເຮົາບໍ່ຈື່. ແລະຕອນນີ້ເປັນ 9 ໂມງ 29 ແລ້ວເນາະ ເຮົາມານັບຖອຍຫຼັງກັນ. ອ້າວ ແຖວເລີ່ມມູບແລ້ວ ຈັງຫວະນີ້ເນາະ ຈະໄດ້ເຂົ້າປາກແລ້ວ. ໄປທາງໃດສູ? ໄປອອກໄປນອກກ່ອນ ແລ້ວກໍໄປອັນນັ້ນ ໄປຊື້ອອກປະຕູ. ເຂົ້າມາທາງໃນ ເຮົາມາຫຼິ້ນ Crash Coaster ອັນທຳອິດເລີຍ ນີ້ນະ. ລະຫວ່າງທີ່ຖ້າ ເຮົາມາເຕີມພະລັງກ່ອນ. ໃກ້ແລ້ວ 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 ຢ່າມານິ່ງໆເນາະ ມາ ເປັນໃດ ຄະແນນເຄື່ອງຫຼິ້ນໂຕນີ້ໃຫ້ເທົ່າໃດ? ເມື່ອກີ້ໄປທ້ອງທະເລມາ ໃຫ້ 7 ສ່ວນໂຕນີ້ໃຫ້ 8 ໃຫ້ 8 ຄືກັນ ເພາະວ່າມ່ວນດີ ມັນວຽງດີ ຄືເຂົານັ່ງໜ້າ ແລ້ວເຂົາຄິດວ່າແນວໃດມັນໜ້າຈະຕົກຂ້າງໜ້າ ສະຫຼຸບເຂົາຕົກແບບຫງາຍຫຼັງຫັ້ນນະ ເຂົາແບບ ເຂົານັ່ງຂ້າງຫຼັງ ເຂົາແຮງສຽວ ຈະບ້າ ຕາຍ ຈະບ້າ ແມ່ນໆ ມ່ວນໆ ໃຫ້ 8. ໜຶ່ງ ສອງ ສາມ. ເຕັມ 10 ໃຫ້ 7. Zigzag Spin ເຮົາຈະມາເປັນໝາຮ້ອນກັນ Dog Hot Hot Dog. Please remain seated and keep your hands, arms, feet, and legs in the vehicle at all times. And keep an eye on your ເທົ່າໃດ? ໂຕເມື່ອກີ້ໃຫ້ເທົ່າໃດແຕ່ລະຄົນ? 4 ແມ່ນ ໃຫ້ປະມານ 5 ແບບ ມັນກໍບໍ່ໄດ້ແຍ່ ແຕ່ມັນກໍກະໂອເຄ ຊິວໆ ມາກັບລູກກັບຫຼານເນາະ. ນ້ຳລາຍ. ເຄື່ອງຫຼິ້ນນີ້ເປັນເທົ່າໃດ? ຊິວໆເນາະ. ໂຕນີ້ ໃຫ້ຄະແນນເທົ່າໃດ? ໃຫ້ ສ່ວນໂຕໃຫ້ 8.5 8.5 ອາລູນາ ໃຫ້ 9 ແມ່ນ ເຂົາກໍໃຫ້ 9 ເຊວ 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 ນີ້ ເຊວ ມັນຂຶ້ນແບບຕັ້ງ 90 ອົງສາຢູ່ເລີຍ ແລ້ວກໍວືດ ຢາ Never Try. ມີເອຟເຟັກລົດເໜັງພ້ອມ ຊີວີລູກເລ່ນ ວ້າວ ໂອ້ຍ ກູຕື່ນ ອຸ້ຍ. I feel ອັນນີ້ນະ ມາຮອດ Ratatouille ແລ້ວ ແຕ່ວ່າປິດ ເສຍໃຈນຳເດີດັງ Ratatouille ປິດ. Souvenir ຂອງ Ratatouille. ວ້າວ ນີ້ ອັນນີ້ປ້ານ້ອຍຊື້ໃຫ້ດັງ ໃສ່ໂຊ Ratatouille ໜ້າຊຶມມາເບິດມື້ ມັນໄດ້ Ratatouille ເກາະໄປ ຄືກັນເລີຍ. Ratatouille ຄືກັນ. ເຄື່ອງຫຼິ້ນຕໍ່ໄປ ເຮົາຈະໄປຫຼິ້ນ Aladdin. ໂອ້ຍ ເຮົາສາມາດປັບໄດ້ພ້ອມວ່າຊິແບບຂຶ້ນຫຼືລົງ. ໃຫ້ 5 ໃຫ້ 5 ແຕ່ວ່າໂອເຄ ໃຫ້ປະມານ 7 7 ມັນມ່ວນຢູ່ ແຕ່ມັນແຄ່ແບບຊິວໆ ເຮົາແບບ ເຮົາມັກສຽວໆເນາະແມ່ເນາະ. ອັນນີ້ກໍແບບຊິວໆ ຫຼິ້ນມ່ວນໆເລີຍ ຫຼິ້ນກັບຄອບຄົວ. Stop your promise! Sven, don't you think I'm wrong? And raise it up. At once. And ກິນນ້ຳແຂງ ໜ້າໄປກິນນ້ຳແຂງເລີຍແຕ່ລະຄົນ. ມັກແຮງ ມັນເປັນ stage play ຂອງເອລຊາ. ໂອ້ຍ ໜ້າເປັນນ້ຳແຂງ. ຄືເວທີນະ ໂຄດງາມ ແລະຖ່າຍວິດີໂອໄດ້ພ້ອມ. ແຄສກະແບບສຸດຍອດ. People of Arendelle, welcome. Je suis tellement heureuse que vous soyez venus jusqu'à la montagne du Nord. ມີອາຄາເດມີສອນສະເກັດ ແຕ້ມຮູບ ແອນິເມຊັນ. ຂ້ອຍກໍຢາກໄດ້ຄືກັນ. ແລ້ວກັບການເບິ່ງສະເຕຈເພລຂອງ Frozen ອັນນີ້ບໍ່ຕ້ອງຖາມວ່າໃຫ້ຄະແນນເທົ່າໃດ 10 ເຕັມ 10 ໄປເລີຍ. 1000. ລໍໄດ້ຈັບມືກັບແຄຊພ້ອມນີ້. ເຮົາອອກມາຈາກເຄື່ອງຮອລລີວູດນັ້ນແລ້ວເນາະ ສະພາບກໍຄືຍົມແຮງ ບໍ່ໄຫວ. ຖືກຜີເດັກນ້ອຍຫຼອກ. ກີ້ເຮົາໄປຫຼິ້ນໂຕສະໄປເດີແມນມາ ເຊິ່ງເຮົາຕ້ອງໄດ້ຂີ່ຍົດ ແລ້ວກໍຍິງໃຫຍ່ ທ່າໃດ ຍິງໃຫຍ່ທ່າໃດ ຍິງໃຫຍ່ທ່ານີ້ເນາະ ເຮົາໄດ້ 190,000. ຄົນນີ້ໄດ້ເທົ່າໃດ ຄົນນີ້? 160,000 ເອີຍ 600,000. ຫົກ ຮະ? ຄະແນນລວມຫວາ ຫຼືຄະແນນຫຍັງ? 200,000 ຄະແນນຕົວເອງ ເອີ 200,000 ນະ ຄົນນີ້ເດ້. 170,000 170,000 ໂຄດເມື່ອຍເລີຍ ຕ້ອງແບບ ຕອນນີ້ຄືເຮົາເສັດສິ້ນ ເສັດສິ້ນທຸກໆຣາຍຢູ່ວອລດິສນີ ວອລສະຕູດິໂອແລ້ວເນາະ. ຕອນນີ້ກໍຄືເຮົາຈະມາເຣດກັນເນາະ ວ່າມີຫຍັງແດ່. ທັອບ 3 ທັອບ 3 ໃຫ້ໂຮເທວ ໂຮເທວທີໜຶ່ງ. ໂຮເທວທີໜຶ່ງ. ໂຮເທວທີສອງ ທີສອງໃຫ້ໄອຣອນແມນນີ້ທີສອງ ທີສາມນີ້ຂໍໃຫ້ເປັນໂຕຫອຍ ເອີຍ ໂຕກັບນີໂມ ນີໂມ ອັນນີ້ສົ່ງຕໍ່ຄົນຕໍ່ໄປ. ສຳລັບເຮົາແນ່ນອນວ່າທີໜຶ່ງກໍຕ້ອງເປັນໂຮເທວຄືກັນເນາະ ສຽວແຮງ. ອັນທີສອງແມ່ນໂຕລົດທີ່ແບບວື້ໆ ອັນທີສາມຄືໂຕນີ້ລະກັນ ແມ່ນ ເພາະວ່າເຮົາມັກອີ່ຫຍັງສຽວໆ ເລີຍ ເປະເນາະ ຄືກັນເລີຍ ແມ່ນ ເພາະວ່າໂຕທີສາມຫັ້ນ ຕອນນີ້ຫັ້ນ ໂຕທີສາມແບບໃຈຈິດໃຈຈໍ່ວ່າ ຈະແບບ ເອີ ເປັນນີໂມດີບໍ່ວະ ຫຼືວ່າຈະເປັນໂຕແອດເວນເຈີນີ້. ໂຄດງາມເລີຍ. ນີ້ ອັນນີ້ເປັນເສັ້ນກາງແລ້ວ ແລ້ວກໍຈະເຫັນປາສາດດິສນີ. ນີ້ຢູ່ໃນຮ້ານຂອງຂາຍເຄື່ອງດິສນີເນາະ ເຮົາກໍຢູ່ນີ້ ມີຜູ້ຍິງສອງອັດຕາທີ່ຈະໄດ້ຫູມິກກີເມົາເຮືອງແສງ ມິກກີເມົາເຮືອງແສງ ວິບວັບບໍ່ໄດ້ເຮືອງແສງ ມິກກີເມົາອະລ່ອຍຈົນປີ້ເຮືອງແສງ ຕຶດໆໆໆ ມັນຈະມີຫຼາຍອັນເນາະ ມີຕົວນີ້ນຳ. ແຕ່ຂ້ອຍບໍ່ຮູ້ຂ້ອຍຊິໃສ່ຄືບໍ່. ອັນນີ້ກໍເໝາະຢູ່ໄດ໋ແກ ບໍ່ໄດ້ແຍ່ຂະໜາດ ເຂົາວ່າຈະເອົາຕົວນີ້. ງາມຢູ່ ມັນເພາະແບບໂທນລຸກດຳເບິດເລີຍ. ແມ່ນ ແມ່ນ ເພາະວ່າແບບ ເຂົາກໍຫາເອົາຟິດມື້ນີ້ແຫຼະ ເຫຼື້ອມໆເດ້ ສະເພາະເອົາຟິດມື້ນີ້. ເສຍເງິນໄປແລ້ວເນາະທຸກຄົນນີ້ 25 ຢູໂຣ ເພື່ອຫູກະຕ່າຍອັນໜຶ່ງ ເອີຍ ແມ່ນ ຫູມິກກີເມົາ. ແມ່ນ ແຕ່ມັນຈະຢູ່ນຳເຂົາໄປຫຼາຍປີເລີຍ. ມາເທື່ອໃດກໍຈະໃຊ້ຕົວນີ້ ລອງນີ້. ສະແດງວ່າຕ້ອງມີຮອບສອງແລ້ວນະ. ຖືກຕ້ອງ Merci. ລອງເວົ້າພາສາລາວກ່ອນ ລາວຕອບໄດ້ທຸກຄຳເລີຍເດ້. ແນ່ Bonjour ເຫັນບໍ່? ລອງເວົ້າພາສາລາວເບິ່ງ. ສະບາຍດີ. ເດ ລາວບອກວ່າ 25,000 ນີ້. 25,000 ເງິນເດີນ້ອງເດີ. ເນາະ ຕອນນີ້ໄດ້ຫູມາສອງຄົນແລ້ວ ເບິດມື້ນີ້ຄ່າເສຍເງິນໄປ 25 ຢູໂຣ for the ຫູເນາະ. ນີ້ເຮົາກໍຊິຊື້ລາພັນເຊວເນາະ ຊື້ລາພັນເຊວໄປໃຫ້ແມ່ ແມ່ຂອງລູກ ແມ່ຂອງ ຮະ ແມ່ ລາພັນເຊວ. ເອີຍ ແມ່ ຕົວໃດວະ? ຕົວນີ້ ລາພັນເຊວ. ໜ້າບໍ່ຄືລາພັນເຊວປານໃດ. ຕົວໃດງາມສຸດວະ? ລາຮ້ອຍເຊວຕິວະ. ໂອເຄ ອັນນີ້ຊື້ໃຫ້ໃຜ? ຊື້ໃຫ້ໃຜ? ຊື້ໃຫ້ພະນ້ອຍ. ພະນ້ອຍ. ນີ້ງາມອະ ນີ້ outfit of the day ແລ້ວກະຫູ ມີຮູບປາສາດພ້ອມ ເຫັນບໍ່? ໜ້າຮັກປະ? ອັນນີ້ເຮົາເຂົ້າມາ Star Wars ຕອນນີ້ເຮົາກຳລັງລໍຖ້າເບິ່ງພາເຣດ. ວ້າວ ຊິດ. ຂະບວນພາເຣດຂອງເຈົ້າຍິງດິສນີ ແລະ ບັນດາຕົວລະຄອນດິສນີທັງຫຼາຍ. ຕອນນີ້ເຮົາກະຈະໄປທ່ຽວຕໍ່ນັ້ນເອງເນາະ ໄປຫຼິ້ນເຄື່ອງຫຼິ້ນຕໍ່ Lucky Nugget. ເອົາ ຊິກແຊັກ ຊິກແຊັກ ປຶ້ງ ປຶ້ງ. Hello. Hello. Welcome. ຖ້າມາປະມານ 20 ນາທີ ປະມານ 20 ນາທີແລ້ວ. ກຣີດໃຫ້ມັນຄຸ້ມກັບທີ່ຖ້າເດີ ຖ້າເປັນຊົ່ວໂມງແລ້ວ ຖ້າໄປແລ້ວ 1 ຊົ່ວໂມງ. Oh my god. ຈະໄປກັນແລ້ວກັບການລໍຖ້າ 1 ຊົ່ວໂມງກັບການຫຼິ້ນ ແມ່ນ ລົດໄຟເຫາະ ເປັນແນວໃດ? Big Mountain ຫວາ? ເອີ Big Thunder Mountain. ເອີ ເປັນແນວໃດຄະແນນ? ໃຫ້ ຖ້າບໍ່ເວົ້າເລື່ອງຖ້າດົນເດີ ໃຫ້ 8. ຖ້າຖ້າດົນເດ? 8.5 ຖ້າດົນນີ້ໃຫ້ 6 ພໍ ໃຫ້ 6 ພໍ. ອ່ະ ອາລຸນາ ເຂົາໃຫ້ 8 ໃຫ້ 8 ແມ່ນ ແຕ່ຄັນຖ້າດົນ ເຂົາໂອເຄນະ ເຂົາໃຫ້ 7. ສ່ວນໂຕເຂົາ ເຂົາວ່າເຂົາໃຫ້ປະມານ 6 ເພາະວ່າມັນກໍໂອເຄ ກະເຊວຢູ່ ແຕ່ວ່າມັນຖ້າດົນ ມັນດົນເກີນໄປບາງທີອະນະ. ເອີ ນັ້ນແຫຼະ ແຕ່ກະໂອເຄຢູ່. ເຮົາແລ້ວກັບບ້ານຜີສິງຢູ່ນີ້ແລ້ວເນາະ ເຫັນວ່າບ້ານຜີສິງ ມັນຈະເປັນຟີລແບບພາຊົມບ້ານງານແຕ່ງຜີສິງຊື່ໆ ບໍ່ມີຫຍັງ ບໍ່ຄ່ອຍມີຫຍັງ ແຕ່ວ່າແບບມັນມີດີເທວຫຼາຍຢ່າງ. ອັນນີ້ສ່ວນໂຕມັກ ກໍເລີຍໃຫ້ປະມານ 7.5. ເລື່ອງງາມອະ ມັນງາມ ແລ້ວກະເຂົາເຈົ້າຈັດການແບບພື້ນທີ່ໄດ້ດີ ຮູ້ສຶກວ່າແບບບ້ານມັນກໍບໍ່ໄດ້ເບື້ອງຫຼັງໃຫຍ່ຂະໜາດນັ້ນ ແຕ່ມັນຈັດການພື້ນທີ່ໄດ້ດີຫັ້ນນະ. ແມ່ນ ມັກ. ຈົບໄປແລ້ວກັບການທົວດິສນີທັງສອງພາກພາຍໃນມື້ນີ້ ແລະ ຕອນນີ້ເຮົາກໍມາຖ້າເບິ່ງຈຸດພຸຕອນ 9 ໂມງ. ບັນຍາກາດອ້ອມຂ້າງຄືຄົນເຕັມ. ມື້ນີ້ແຮັບປີສຸດໆເລີຍ ຮູ້ສຶກວ່າຫຼິ້ນຄຸ້ມ ເພາະຫຼິ້ນຫຼາຍແຮງ ໃຊ້ຊີວິດຄຸ້ມແຮງ. ແມ່ນ ດຽວເບິ່ງຕາມຄລິບຫັ້ນແຫຼະວ່າເຮົາຫຼິ້ນຫຍັງໄປແດ່. ນັ້ນແຫຼະ ກໍຊິມີບາງສ່ວນທີ່ຕັດອອກແດ່ນິດໜຶ່ງ. ເອີຍ ບໍ່ຕ້ອງອິນເສີດຫຼາຍ ເມື່ອຍຕັດ. And now, Disney Tales of Magic. ວ້າວ! ໂຄດງາມເລີຍ. As you journey on, hold tight to those you love, because the most powerful magic is the magic you share. ເອີ ຈົບກັນໄປແລ້ວກັບສະແດງຈຸດພຸຢູ່ໜ້າດິສນີແລນປາຣີສ໌. ບາຍບາຍ. Au revoir. Good morning. ເຊົ້າວັນທີ 15 ເດືອນ 1 ພະລາຊະວັງແວຊາຍ. ແລະ ຕອນນີ້ເຮົາຢູ່ບັສສະເຕຊັນເປັນທີ່ຮຽບຮ້ອຍ. ຕອນເຊົ້ານັ່ງລົດໄຟແບບວຶບໆໆເພື່ອມາ ເພາະເຮົາຈອງໄວ້ຕອນ 9 ໂມງເຄິ່ງ ເຊິ່ງແນ່ນອນໜ້າຈະທັນຢູ່. ທັນ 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 ທັນ. ເຮົາກຳລັງຈະເຂົ້າມາທີ່ພະລາຊະວັງແວຊາຍ. ຕອນນີ້ກະຮອດບ້ານພີ່ນ້ອງ ກະເຂົ້າມາບ້ານຂອງເຮົາແລ້ວເນາະ. ອັນນີ້ຈະເປັນຮູບປັ້ນຂອງພໍ່ຕູ້ແມ່ຕູ້ສະໄໝກ່ອນ. ຮູບປັ້ນແມ່ຕູ້. ແຕ່ວ່າກ່ອນເຂົ້າເຮົາຕ້ອງສະແກນກະເປົາກ່ອນ ເພາະວ່າຢູ່ບ້ານເຮົາຄ່ອນຂ້າງເຄັ່ງເນາະ. ເລື່ອງນີ້ເຮົາຕ້ອງປິດໄວ້ກ່ອນ. ສຳລັບຄົນທີ່ເຂົ້າມາເນາະ ເຮົາສາມາດຊື້ອອດິໂອໄກໄດ້ເນາະ ລາຄາ 5 ຢູໂຣ. ແຕ່ວ່າມື້ນີ້ພິເສດເນາະ ໃນຖານະເປັນເຈົ້າຂອງບ້ານເນາະ ເຮົາຊິພາທົວ ຈະມີອອດິໂອໄກພາສາລາວໃຫ້ເລີຍ. ນີ້ ຂ້າງຫຼັງເປັນພະລາຊະວັງແວຊາຍ ຍິ່ງໃຫຍ່ອະລັງການສົມກັບເປັນຂອງພະເຈົ້າຫຼຸຍ. ສ່ວນນີ້ຄືໂບດຂອງພະເຈົ້າຫຼຸຍທີ 14 ຢູ່ໃນພະລາຊະວັງແວຊາຍ. ງາມຂະໜາດ ສ້າງໂບດເປັນຂອງຕົວເອງ. ເອົາ ອະທິບາຍໄໝ ຜູ້ໃດລຸງເຈົ້ານີ້? ອັນນີ້ກໍຈະເປັນລຸງທີ່ໃຫຍ່ເໝືອນກັນເນາະ ລຸງຟີລິບເປ້. ລຸງຟີລິບເປ້. ລາວເກີດປີ 2016 ນີ້ 2016. ຫ້ອງນອນ ແລະ ຕຽງຂອງພະເຈົ້າຫຼຸຍ. ຫ້ອງໂຖງຂອງບ້ານເນາະ. ອັນນີ້ແມ່ນຊື້ສັ່ງແຊນເດເລຍໄວ້ອັນໜຶ່ງ ແຕ່ວ່າເຂົາເຈົ້າມາສົ່ງໃຫ້ 10 ອັນ ກໍເລີຍຕິດແມ່ງເບິດ 10 ອັນເລີຍຊະ. ອັນນີ້ເນາະ ອັນນີ້ກໍຄືຫ້ອງທີ່ວ່າຕອນຍັງນ້ອຍມານອນຫຼິ້ນ. ມີນອນຫ້ອງນັ້ນເລີຍ ຟາກຊ້າຍ ນອນຟາກຊ້າຍ. ນອນນຳຜູ້ໃດ? ມັນໃກ້ແອ ຟາກຊ້າຍມັນໃກ້ແອ. ມີແອ. ແມ່ນ. ໂອ້ ໂທ້. ຕອນນີ້ເຮົາເກີດຂໍ້ສົງໄສວ່າ ເປັນຫຍັງກາໂຕນີ້ມັນຄືໃຫຍ່ແທ້? ມັນໃຫຍ່ເກືອບສ່ຳເປັດພຸ້ນນະ. ສວນຫຼັງພາເລດແວຊາຍ Château de Versailles. ພາລະວັງແວຊາຍໄປແລ້ວກໍງາມຢູ່ ສ່ວນໂຕໃຫ້ປະມານ 7 ເຕັມ 10 ພໍ ເພາະວ່າມັນບໍ່ຄ່ອຍວ້າວຂະໜາດນັ້ນ ມັນວ້າວແຕ່ຫ້ອງສອງຫ້ອງຊີ້ນະ ກາຍນັ້ນມັນກໍແຄ່ແບບປາສາດທຳມະດາ ບໍ່ໄດ້ມີຫຍັງຫຼາຍ. ແຕ່ສຳລັບໃຜທີ່ເປັນນັກຮຽນຢູ່ EU ແມ່ນເຂົ້າຟຣີເດີ. ຖ້າມີຜົວເປັນຄົນ EU ກະບໍ່ເຂົ້າຟຣີ ເສຍເງິນຄືເກົ່າ. ອັນນີ້ເສຍເງິນຄືເກົ່າ. ໃຜຢາກມາເອົາຜົວກະອົດເອົາເດີ. ແລ້ວຕອນນີ້ເຮົາກໍລົງມາຈາກເມໂທຣແລ້ວ ແລະກໍກຳລັງເດີນທາງໄປທີ່ສະເຕດຽມຂອງທີມເຕະບານປາຣີສ. ນີ້ ທາງຫຼັງນີ້ກໍເປັນສະເຕດຽມຂອງເຮົາແລ້ວ. ອັນນີ້ຄືການເປີດເພງປຸກໃຈກ່ອນທີ່ຈະໄປສະເຕດຽມ ໄປຖ່າຍຮູບຊື່ດອກ ບໍ່ມີຫຍັງ. ອັນນີ້ຄືທາງເຂົ້າສະເຕດຽມ ຍິ່ງໃຫຍ່ອະລັງການເວີວັງ. Mission complete ໄປແລ້ວເນາະ ສຳລັບແຟນບອນທັງຫຼາຍ. ສຳລັບໃຜທີ່ເປັນແຟນທີມນີ້ກໍຢ່າລືມມາປາຣີສເດີ ຕ້ອງມາສັກຄັ້ງ. ໃຫຍ່ອີ່ຫຼີ ຂະໜາດເຮົາບໍ່ແມ່ນເປັນແຟນ ແຕ່ກໍຮູ້ສຶກເຖິງຄວາມອະລັງການ. ຖ້າມື້ໃດມີງານນີ້ຄືຊິແບບມັນຄັກ. ໃນການກິນ ໃນທີ່ສຸດກໍໄດ້ກິນແລ້ວ. ແຊບບໍ່? ແຊບ ຣີວິວຕາມຈິງ. ຄຣີມແຊບ. ແມ່ນ ຄຣີມແຊບ ຄຣີມແຊບ ແຕ່ວ່າຮອດຊັອກໂກແລັດນີ້ແບບອາດຈະຍັງ. ເຮົາກຳລັງໄປໃສ? ຕອນນີ້ເຮົາກຳລັງຈະໄປກິນຄົວຊອງ ໄປກິນຄົວຊອງ ຮ້ານທີ່ອາໂລນາຢາກໄປ. ຮ້ານຫຍັງ? ໂຊໄດ້ໄໝ? La Maison de La Maison de ປຶ້ງ Let's go. ວັນນີ້ເຮົາຈະເຂົ້າທີ່ມິວຊຽມຂອງ Le Louvre Musée du Louvre. ໃນທີ່ສຸດກໍໄດ້ເຂົ້າ. ມາສາມມື້ແລ້ວເນາະ. ແມ່ນ ມື້ແລກມີປະທ້ວງ, ມື້ສອງປິດ, ມື້ສາມ ເຢ້ ສຸດຍອດ. ໃນທີ່ສຸດເນາະ ທ້ອງຟ້າກໍເປັນສີຟ້າແລ້ວ. ເປັນຈັ່ງໃດດັງ? ສວຍງາມຫຼາຍເນາະ. ສວຍງາມຫຼາຍ ສວຍງາມ. ປ່ານ້ອຍສວຍງາມຫຼາຍ. ຢູ່ນີ້ຈະແບ່ງເປັນສີ່ໂຊນບໍ່ ອາລຸນາ? ໄປກັນ Let's go. ໂຊນໂມນາລິຊາກ່ອນບໍ່? ກໍມີອອດິໂອຟັງເປັນພາສາອັງກິດ ແລະ ພາສາຝຣັ່ງ. ຮະນະ ອຸ້ຍ ມັນຄືຫ້ອງໂຖງທີ່ຢູ່ພະລາຊະວັງແວຊາຍເລີຍ. ເຮົາຊິມາເບິ່ງໂມນາລິຊາເນາະຕອນນີ້ ໄກພາສາຕ່າງປະເທດເນາະ. ລາວເວົ້າປະມານວ່າໂມນາລິຊານີ້ຈະເປັນຮູບຖ່າຍແຕ້ມຂອງຜູ້ຍິງເນາະ ທີ່ແຕ້ມໂດຍ ສະເຕຟາໂນ ຄຣິສຕຽນໂນເນາະ. ວ້າວ ຮູ້ຊື່ນັກແຕ້ມອີກ. ນັກແຕ້ມຊື່ຄຣິສຕຽນໂນ ໂຣນັລໂດເນາະ. ບໍ່ແມ່ນລະ. ແລ້ວກໍຈະມີອັນໄລຟ໌ແອັກຊັນຢູ່ນີ້ເນາະ. ກູຍາກເວີຍ. ນັ້ນແຫຼະ ຄົນນັ້ນແຫຼະ. ແມ່ງບໍ່ຕຽວກັບກູເລີຍ. ໂມນາລິຊາ ເອີຍ ລິຊາ. Oh my god ຄົນຫຼາຍແຮງ. ແລ້ວເຮົາກໍມາເຈີຮູບໄອຄອນິກ ສຸດໄອຄອນິກໃນກຸງປາຣີ ນັ້ນກໍຄືໂມນາລິຊານັ້ນເອງ. Complete ໄປອີກໜຶ່ງ. ຄົນຫຼາຍເກີນຊຸມເຈົ້າ ແຕ່ມັນກໍບໍ່ໄດ້ແອອັດຂະໜາດນັ້ນ ເພາະວ່າມັນເຂົ້າເປັນຮອບເປັນຮອບ. ເຮົາກໍສາມາດແບບຊຶດໆໆໆ ມາຢືນທາງໜ້າໄດ້ ແລ້ວກໍໄດ້ຮູບສາມຄົນນຳ. ໂມນາລິຊາ ອາລຸນາ ນາງລິຊາ. The last dinner in Paris. ເດົາເບິ່ງວ່າອາຫານຫຍັງ? ແນ່ນອນວ່າເຮົາເປັນຄົນເອເຊຍ ກໍຕ້ອງກິນອາຫານເອເຊຍຄືເກົ່າ. Ou Spice. ຮະ? Ou Spice. ອຸ້ຍ ເປັນຮ້ານອາຫານຝຣັ່ງ. ແມ່ນ ຮ້ານອາຫານໄທທີ່ຢູ່ໃນປາຣີສ ທີ່ແບມແບມກັບລິຊາເຄີຍມາກິນ. ເຊິ່ງແນ່ນອນວ່າເຮົາກໍມາຕາມຮອຍ. ຊີດ ມີຕຳຫຼວງພະບາງນຳ ຊຸບເປີຕີນໄກ່ ຕຳຫຼວງພະບາງ ແລະ ລາບໝູ. ອາຫານຄາບສຸດທ້າຍຢູ່ຝຣັ່ງ. ເປັນແນວໃດ? ຫຼູຫຼາໝາເຫົ່າເດ້ນີ້ ອາຫານຫຼູເດ້ນີ້. ໜ້າຕາແບບແຊບເວີ. ແລະນີ້ຄືສີໜ້າ. ຂໍ 20 ຄຳ. ຂໍສາມຄຳ. ເຜັດເກີນໄປ. ຈິງໆ ເຜັດກາງໆ ນະ ແຕ່ເຜັດກາງຂອງເຮົາບໍ່ທໍ່ກັນ. ເຜັດແຮງ ແລ້ວແບບແຮງເຜັດ ແຮງກິນແບບນ້ຳຊຸບຕົ້ມຍຳຊຸບເປີຕິດໄກ່ ແລ້ວກໍແບບ ແຊບມາກ ໆ. ແລ້ວມື້ນີ້ເຮົາຈະປິດຈົບ Paris Night ດ້ວຍການລ່ອງເຮືອຢູ່ແມ່ນ້ຳແຊນທ່າມກາງກຸງປາຣີສທີ່ປະເທດຝຣັ່ງ. ເຊິ່ງບ່ອນລົງທ່າເຮືອນີ້ມັນກໍຈະຢູ່ໃກ້ກັບຫໍໄອເຟວເລີຍ. ໃຜທີ່ຢາກໄປກໍແຄ່ຈອງຢູ່ Booking ຫຼືໄປເສີດຊື່ເອົາເລີຍຕາມນີ້. ຕິມາສະແກນ. ອຸ້ຍ ໜາວ My God ແຕ່ດີແຮງແບບນີ້ເນາະ ລ່ອງເຮືອ. ຈົບໄປແລ້ວກັບການລ່ອງເຮືອຢູ່ທີ່ຄ່ຳຄືນໃນປາຣີສ ແລະນີ້ກໍຈະເປັນການປິດຄລິບຢ່າງເປັນທາງການຂອງພວກເຮົາສາມຄົນຢູ່ທີ່ປາຣີສໃນຄັ້ງນີ້. ຂໍຂອບໃຈທຸກໆຄົນທີ່ເບິ່ງຈົນຮອດຕອນນີ້ເນາະ. ບາຍບາຍ. ອົງວາ.